ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການລາວສ້າງຊາດ. ທ່ານຜູ້ຊົມ, ໃນວັນທີ 22 ມີນາ 2026 ທີ່ຈະມາເຖິງນີ້ ກໍແມ່ນວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ. ເອົາລະທ່ານຜູ້ຊົມ, ໃນອາທິດນີ້ທາງລາຍການຈະນຳສະເໜີຜົນງານການເຄື່ອນໄຫວວຽກງານຕ່າງໆຂອງແນວລາວສ້າງຊາດມາໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ເຊິ່ງໄລຍະທີໜຶ່ງນັ້ນຈະໃຫ້ບັນດາທ່ານໄປຕິດຕາມຮັບຊົມ ປະທານສູນກາງແນວລາວສ້າງຊາດພົບປະກັບຄະນະປະຈຳພັກແຂວງຫຼວງພະບາງ ພ້ອມທັງລົງເຄື່ອນໄຫວຊຸກຍູ້ວຽກງານແນວລາວສ້າງຊາດຢູ່ແຂວງຫຼວງພະບາງ ແລະ ໄລຍະທີສອງຈະໃຫ້ບັນດາທ່ານໄປຕິດຕາມຮັບຊົມ ຄະນະປະຈຳພັກສູນກາງແນວລາວສ້າງຊາດມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນປະຈຳປີ 2025. ຈັດກິດຈະກຳມອບເຄື່ອງໃຫ້ນັກຮຽນໂຮງຮຽນປະຖົມສົມບູນບ້ານນາແຄ ເມືອງວັງວຽງ ແຂວງວຽງຈັນ ເຊິ່ງມີເນື້ອໃນຄືແນວໃດ ເອົາເປັນວ່າເຮົາໄປຕິດຕາມຮັບຊົມພ້ອມໆກັນ. ປະທານສູນກາງແນວລາວສ້າງຊາດພົບປະກັບຄະນະປະຈຳພັກແຂວງຫຼວງພະບາງ. ໃນໂອກາດລົງເຄື່ອນໄຫວຊຸກຍູ້ວຽກງານແນວລາວສ້າງຊາດຢູ່ແຂວງຫຼວງພະບາງ, ຄະນະນຳສູນກາງແນວລາວສ້າງຊາດ ນຳໂດຍສະຫາຍສາດສະດາຈານປະລິນຍາເອກ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ ໄດ້ພົບປະກັບຄະນະປະຈຳພັກແຂວງ ເຊິ່ງນຳໂດຍສະຫາຍ ບຸນເຫຼືອມ ມະນີວົງ ເລຂາຄະນະບໍລິຫານງານພັກແຂວງຫຼວງພະບາງ, ມີສະຫາຍປະທານແນວລາວສ້າງຊາດແຂວງ ພ້ອມດ້ວຍຄະນະເຂົ້າຮ່ວມ ໃນອາທິດຜ່ານມານີ້ ທີ່ຫ້ອງວ່າການພັກແຂວງ. ສະຫາຍເລຂາພັກແຂວງໄດ້ສະແດງຄວາມຍິນດີຕ້ອນຮັບຄະນະທີ່ໄດ້ລົງເຮັດວຽກຢູ່ແຂວງໃນຄັ້ງນີ້ ແລະ ໄດ້ລາຍງານສະພາບລວມໃນການພັດທະນາພື້ນຖານໂຄງລ່າງຂອງແຂວງໂດຍຫຍໍ້ໃຫ້ໄດ້ຮັບຊາບ. ສະຫາຍສາດສະດາຈານປະລິນຍາເອກ ກິແກ້ວ ໄຂຄຳພິທູນ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານການຊີ້ນຳນຳພາວຽກງານຮອບດ້ານຂອງຄະນະບໍລິຫານງານພັກແຂວງໃນໄລຍະຜ່ານມາ, ເຊິ່ງສາມາດຍາດໄດ້ຜົນງານທີ່ພົ້ນເດັ່ນຫຼາຍດ້ານ. ພ້ອມທັງໄດ້ແຈ້ງຈຸດປະສົງໃນການລົງເຄື່ອນໄຫວເຮັດວຽກຢູ່ແຂວງໃນຄັ້ງນີ້ໃຫ້ສະຫາຍເລຂາພັກແຂວງຫຼວງພະບາງໄດ້ຮັບຊາບຕື່ມອີກ. ແລະ ຕໍ່ໄປຈະໃຫ້ບັນດາທ່ານໄປຕິດຕາມຮັບຊົມ ປະທານສູນກາງແນວລາວສ້າງຊາດເຄື່ອນໄຫວຊຸກຍູ້ວຽກງານແນວລາວສ້າງຊາດຢູ່ແຂວງຫຼວງພະບາງ. ທ່ານສາດສະດາຈານປະລິນຍາເອກ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ ເຄື່ອນໄຫວຊຸກຍູ້ວຽກງານແນວລາວສ້າງຊາດຢູ່ແຂວງຫຼວງພະບາງ ໂດຍມີທ່ານ ສົມພອນ ສີອຸດົມພັນ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ບັນດາທ່ານກຳມະການແນວລາວສ້າງຊາດແຂວງ, ປະທານແນວລາວສ້າງຊາດເມືອງອ້ອມຂ້າງ ຕະຫຼອດຮອດພະນັກງານເຂົ້າຮ່ວມ ທີ່ສະໂມສອນຫ້ອງວ່າການແຂວງຫຼວງພະບາງໃນອາທິດຜ່ານມານີ້. ທ່ານ ສົມພອນ ສີອຸດົມພັນ ໄດ້ລາຍງານຫຍໍ້ ແຂວງຫຼວງພະບາງປະກອບມີ 11 ເມືອງ, ໜຶ່ງນະຄອນ, ມີພົນລະເມືອງ 487,400 ກວ່າຄົນ, ປະກອບມີ 13 ຊົນເຜົ່າຄື ຊົນເຜົ່າລາວ, ລື້, ຢວນ, ໄຕ, ຜູ້ໄທ, ໄທເໜືອ, ກຶມມຸ, ໄບ, ແທນ, ມົ້ງ, ຢູມຽນ, ຜູ້ນ້ອຍ ແລະ ຊົນເຜົ່າຫໍ້. ຕະຫຼອດໄລຍະຜ່ານມາ ແນວລາວສ້າງຊາດແຂວງ ໄດ້ປະຕິບັດພາລະບົດບາດເປັນຄັນທຸງສຶກສາອົບຮົມ, ເຕົ້າໂຮມຄວາມສາມັກຄີປະຊາຊົນເຜົ່າ, ຊັ້ນຄົນ, ສາສະໜາ, ເພດໄວພາຍໃນແຂວງ ມີຄວາມສາມັກຄີເປັນປຶກແຜ່ນ, ຜົນສຳເລັດການສ້າງຄອບຄົວ ແລະ ບ້ານສາມັກຄີປອງດອງ, ວຽກງານບຸລິມະສິດທີ່ເປັນຈຸດສຸມ ແລະ ມີຜົນສຳເລັດອັນພົ້ນເດັ່ນ ແມ່ນຂະບວນການສ້າງຄອບຄົວ ແລະ ບ້ານສາມັກຄີປອງດອງ, ເຊິ່ງມີຕົວເລກສະຖິຕິດັ່ງນີ້: ຄອບຄົວສາມັກຄີປອງດອງ ມອບໃບຢັ້ງຢືນແລ້ວທັງໝົດ 71,036 ຄອບຄົວ, ບ້ານສາມັກຄີປອງດອງໄດ້ 678 ບ້ານ, ກວມເອົາ 89 ສ່ວນຮ້ອຍ, ໄດ້ປະກາດເມືອງທີ່ຈັດຕັ້ງປະຕິບັດຂະບວນການດັ່ງກ່າວສຳເລັດແລ້ວສອງເມືອງ. ຜົນສຳເລັດດັ່ງກ່າວໄດ້ກາຍເປັນແຮງຊຸກຍູ້ອັນສຳຄັນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາແຂວງຫຼວງພະບາງ, ກໍຄືປະເທດຊາດໃຫ້ມີຄວາມສະຫງົບ ແລະ ສີວິໄລຢ່າງຕໍ່ເນື່ອງ, ໄດ້ຕັ້ງໜ້າປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ກໍຄືແຂວງຫຼວງພະບາງ. ທ່ານສາດສະດາຈານປະລິນຍາເອກ ກິແກ້ວ ໄຂຄຳພິທູນ ໄດ້ໃຫ້ກຽດໂອ້ລົມ ແລະ ທິດຊີ້ນຳຕໍ່ຄະນະພັກ, ຄະນະນຳ ແລະ ພະນັກງານຫຼັກແຫຼ່ງຂອງແຂວງ, ໂດຍເນັ້ນໜັກໃຫ້ພະນັກງານແນວລາວສ້າງຊາດ ຍົກສູງບົດບາດການເຕົ້າໂຮມຄວາມສາມັກຄີ ແລະ ການສ້າງເສດຖະກິດກຸ້ມຕົນເອງ ແລະ ໄດ້ເນັ້ນໜັກສີ່ປະເດັນສຳຄັນ ເພື່ອເປັນເຂັມທິດເຍືອງທາງໃນການຈັດຕັ້ງປະຕິບັດວຽກງານໃນໄລຍະໃໝ່ ຄື: ໜຶ່ງ, ພະນັກງານແນວລາວສ້າງຊາດທຸກສະຫາຍຕ້ອງກຳແໜ້ນພາລະບົດບາດ, ສິດ ແລະ ໜ້າທີ່ຂອງຕົນຢ່າງເລິກເຊິ່ງ, ໂດຍຖືເອົາສາມເສົາຄຳເປັນພື້ນຖານຫຼັກໃນການເຄື່ອນໄຫວວຽກງານ ຄື ສ້າງຄວາມສາມັກຄີປອງດອງລະຫວ່າງບັນດາເຜົ່າ, ສ້າງຄວາມສາມັກຄີລະຫວ່າງບັນດາສາສະໜາ, ສ້າງຄວາມສາມັກຄີລະຫວ່າງຊັ້ນຄົນຕ່າງໆໃນສັງຄົມ. ສອງ, ເສີມຂະຫຍາຍມູນເຊື້ອເຕົ້າໂຮມຄວາມສາມັກຄີທົ່ວປວງຊົນໃຫ້ແຂງແຮງ, ສືບຕໍ່ເສີມຂະຫຍາຍມູນເຊື້ອອັນດີງາມຂອງແນວລາວອິດສະຫຼະ, ແນວລາວຮັກຊາດ ແລະ ແນວລາວສ້າງຊາດ ເພື່ອສ້າງຄວາມເຂັ້ມແຂງດ້ວຍຕົນເອງ ແລະ ກຸ້ມຕົນເອງ. ພ້ອມກັນນັ້ນ, ຕ້ອງໄດ້ມີການປັບປຸງກົນໄກການເຮັດວຽກໃຫ້ສອດຄ່ອງກັບສະພາບຄວາມເປັນຈິງຂອງສັງຄົມໃນປັດຈຸບັນ. ສາມ, ຍົກສູງຄຸນນະພາບການຫັນປ່ຽນໃໝ່ຊຸກຍູ້ ແລະ ຍົກສູງຄຸນນະພາບການຫັນປ່ຽນໃໝ່ໃນທຸກດ້ານ, ໂດຍໃຫ້ຕິດພັນຢ່າງສະໜິດແໜ້ນກັບສີ່ເສີມສ້າງຂອງແນວລາວສ້າງຊາດ ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານມີປະສິດທິຜົນສູງສຸດ. ສີ່, ຊຸກຍູ້ການພັດທະນາເສດຖະກິດສັງຄົມ, ເພີ່ມທະວີການປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດ, ໂດຍສະເພາະແມ່ນການຜັນຂະຫຍາຍມະຕິວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ໃຫ້ປາກົດຜົນເປັນຈິງ, ເພື່ອແນໃສ່ຍົກລະດັບຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນເທື່ອລະກ້າວ. ພ້ອມກັນນີ້, ທ່ານປະທານສູນກາງແນວລາວສ້າງຊາດ ຍັງໄດ້ມອບເງິນສົດຈຳນວນ 70 ລ້ານກີບ ເພື່ອຊຸກຍູ້ວຽກງານແນວລາວສ້າງຊາດແຂວງ ແລະ ເມືອງ. ນອກຈາກນັ້ນ, ຍັງໄດ້ໄປຢ້ຽມຢາມຫ້ອງການແນວລາວສ້າງຊາດແຂວງ ແລະ ໄດ້ໄປຢ້ຽມຢາມເຂື່ອນໄຟຟ້ານ້ຳຂອງຫຼວງພະບາງຕື່ມອີກ. ທ່ານຜູ້ຊົມ, ເນື້ອໃນຈາກທາງລາຍການຂອງພວກເຮົາຍັງບໍ່ໝົດພຽງເທົ່ານີ້, ແຕ່ຕອນນີ້ເຮົາໄປພັກຜ່ອນກັນກ່ອນ ແລ້ວຈຶ່ງເຂົ້າມາພົບກັນຕໍ່. ອົງການແນວລາວສ້າງຊາດ ຍາມໃດກໍເສີມຂະຫຍາຍມູນເຊື້ອຄວາມສາມັກຄີທົ່ວປວງຊົນລາວບັນດາເຜົ່າ ເພື່ອເປັນກຳລັງແຮງສັງລວມເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ທ່ານຜູ້ຊົມ, ໃນໄລຍະສະພາບເຄັ່ງຮ້ອນໃນພາກພື້ນຕາເວັນອອກກາງ ທີ່ສົ່ງຜົນກະທົບໂດຍກົງຕໍ່ຕ່ອງໂສ້ການສະໜອງນ້ຳມັນເຊື້ອໄຟ ແລະ ລວມໄປເຖິງເສດຖະກິດພາກພື້ນສາກົນ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວທີ່ຫຼີກລ່ຽງບໍ່ໄດ້. ສະນັ້ນ, ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຈຶ່ງໄດ້ອອກຄຳສັ່ງເລກທີ 40/ນຍ ລົງວັນທີ 13 ມີນາ 2026 ວ່າດ້ວຍການເພີ່ມທະວີການແກ້ໄຂບັນຫາຜົນກະທົບຈາກລາຄານ້ຳມັນເຊື້ອໄຟ, ເຊິ່ງມີເນື້ອໃນບາງຕອນວ່າ ໃຫ້ບັນດາກະຊວງອົງການທຽບເທົ່າ ກໍຄືພໍ່ແມ່ປະຊາຊົນ ໃຫ້ດຳເນີນມາດຕະການປະຢັດ, ຫຼຸດຜ່ອນການຈັດກອງປະຊຸມທີ່ເດີນທາງໄປທ້ອງຖິ່ນ, ໃຫ້ຫັນມາຈັດກອງປະຊຸມແບບທາງໄກຫຼາຍຂຶ້ນ, ໃຫ້ສັບປ່ຽນໝູນວຽນການມາປະຈຳການຂອງພະນັກງານທົ່ວໄປ ຕາມເງື່ອນໄຂກົມກອງຂອງຕົນ ເພື່ອຫຼຸດຜ່ອນພາລະການນຳໃຊ້ນ້ຳມັນຂອງພະນັກງານລັດຖະກອນ. ເອົາລະ ທ່ານຜູ້ຊົມ, ມາພົບກັນໄລຍະນີ້ກໍເປັນໄລຍະທີສອງຂອງທາງລາຍການກັນແລ້ວ, ເຊິ່ງວ່າຈະໃຫ້ບັນດາທ່ານໄປຕິດຕາມຮັບຊົມ ຄະນະພັກສູນກາງແນວລາວສ້າງຊາດ ມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນປະຈຳປີ 2025. ຄະນະພັກສູນກາງແນວລາວສ້າງຊາດ ມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນປະຈຳປີ 2025. ໃນອາທິດຜ່ານມານີ້ ທີ່ສູນກາງແນວລາວສ້າງຊາດ ໄດ້ຈັດພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນປະຈຳປີ 2025 ໃຫ້ບັນດາໜ່ວຍພັກອ້ອມຂ້າງສູນກາງແນວລາວສ້າງຊາດ ໂດຍການເປັນປະທານຂອງສະຫາຍ ຄຳພອຍ ວັນນະສານ ກຳມະການສູນກາງພັກ, ຮອງເລຂາຄະນະພັກ, ຮອງປະທານຜູ້ປະຈຳການສູນກາງແນວລາວສ້າງຊາດ, ມີຄະນະພັກ, ຄະນະປະຈຳ, ເລຂາ, ຮອງເລຂາໜ່ວຍພັກ ແລະ ສະມາຊິກພັກສົມບູນສຳຮອງຂອງສູນກາງແນວລາວສ້າງຊາດເຂົ້າຮ່ວມ. ໃນພິທີ, ສະຫາຍ ສຸລິປັນຍາ ລາຊາສົມບັດ ເລຂາໜ່ວຍພັກ, ຫົວໜ້າກົມຈັດຕັ້ງ ແລະ ພະນັກງານ ໄດ້ຜ່ານບົດສະຫຼຸບຜົນການຈັດຕັ້ງປະຕິບັດແຜນການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ ແລະ ໜັກແໜ້ນປະຈຳປີ 2025 ທີ່ຜ່ານມາ ແລະ ທິດທາງແຜນການປີ 2026 ເຊິ່ງສະຫາຍໄດ້ຍົກໃຫ້ເຫັນວ່າ ອົງຄະນະພັກສູນກາງແນວລາວສ້າງຊາດ ປະກອບມີແປດໜ່ວຍພັກຂຶ້ນກັບ, ມີສະມາຊິກພັກທັງໝົດ 153 ສະຫາຍ, ຍິງ 66 ສະຫາຍ. ໂດຍອີງໃສ່ການຕີລາຄາຈັດປະເພດຂອງໜ່ວຍພັກຕາມຫ້າເນື້ອໃນນັ້ນ, ທັງແປດໜ່ວຍພັກສາມາດຮັບຮອງເປັນໜ່ວຍພັກປອດໃສ, ເຂັ້ມແຂງ ແລະ ໜັກແໜ້ນ ຄື ໜ່ວຍພັກກົມຈັດຕັ້ງ ແລະ ພະນັກງານ, ໜ່ວຍພັກຫ້ອງການ, ໜ່ວຍພັກສູນຄົ້ນຄວ້າ ແລະ ຝຶກອົບຮົມ, ໜ່ວຍພັກກົມໂຄສະນາ, ໜ່ວຍພັກກົມຊົນເຜົ່າ, ໜ່ວຍພັກກົມຊັ້ນຄົນການຈັດຕັ້ງສັງຄົມ, ໜ່ວຍພັກກົມກວດກາ ແລະ ໜ່ວຍພັກກົມສາສະໜາ. ພ້ອມກັນນີ້, ສະຫາຍ ຄຳພອຍ ວັນນະສານ ກໍໄດ້ມອບໃບຢັ້ງຢືນໜ່ວຍພັກປອດໃສ, ເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2025 ໃຫ້ແປດໜ່ວຍພັກດັ່ງກ່າວ. ພ້ອມນີ້, ເລຂາທັງແປດໜ່ວຍພັກກໍໄດ້ຈັບມືກັນສືບຕໍ່ແຂ່ງຂັນສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ປະຈຳປີ 2026 ດ້ວຍບັນຍາກາດຟົດຟື້ນ. ໃນຕອນທ້າຍ, ສະຫາຍຮອງເລຂາຄະນະພັກ, ຮອງປະທານຜູ້ປະຈຳການສູນກາງແນວລາວສ້າງຊາດ ໄດ້ໂອ້ລົມຕໍ່ພິທີ, ເຊິ່ງໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດທີ່ບັນດາໜ່ວຍພັກສາມາດຍາດມາໄດ້ໃນໄລຍະຜ່ານມາ ແລະ ສະຫາຍໄດ້ເນັ້ນຕື່ມວ່າ ແຕ່ລະໜ່ວຍພັກພ້ອມກັນເອົາໃຈໃສ່ສຶກສາອົບຮົມ, ນຳພາການເມືອງແນວຄິດໃຫ້ພະນັກງານສະມາຊິກພັກໃຫ້ເປັນປົກກະຕິ ແລະ ຕໍ່ເນື່ອງ, ປັບປຸງດ້ານແບບແຜນວິທີເຮັດວຽກຂອງຄະນະພັກ, ສະມາຊິກພັກ, ຮູ້ນຳພາປະຕິບັດວຽກງານວິຊາສະເພາະຢ່າງມີປະສິດທິຜົນ, ການນຳພາວຽກງານອົງການຈັດຕັ້ງມະຫາຊົນ ຕໍ່ກັບວຽກງານກໍ່ສ້າງພັກ, ຕໍ່ກັບການກໍ່ສ້າງພະນັກງານ. ໃນໂອກາດດຽວກັນນີ້, ກົມຈັດຕັ້ງ ແລະ ພະນັກງານໄດ້ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງພະນັກງານສູນກາງແນວລາວສ້າງຊາດ ດຳລົງຕຳແໜ່ງບໍລິຫານປະເພດ 3 ສະບັບເລກທີ 93/ຄປຈ ລົງວັນທີ 5 ມີນາ 2026 ເຊິ່ງປະກອບມີສອງສະຫາຍທີ່ໄດ້ເລື່ອນຕຳແໜ່ງປະເພດ 3 ໃນຄັ້ງນີ້. ແລະ ສຸດທ້າຍນີ້ຈະໃຫ້ບັນດາທ່ານໄປຕິດຕາມຮັບຊົມ ຈັດກິດຈະກຳມອບເຄື່ອງໃຫ້ນັກຮຽນໂຮງຮຽນປະຖົມສົມບູນບ້ານນາແຄ ເມືອງວັງວຽງ ແຂວງວຽງຈັນ. ຈັດກິດຈະກຳມອບເຄື່ອງໃຫ້ນັກຮຽນປະຖົມສົມບູນບ້ານນາແຄ ເມືອງວັງວຽງ ແຂວງວຽງຈັນ. ກົມໂຄສະນາສູນກາງແນວລາວສ້າງຊາດ ຮ່ວມກັບແນວລາວສ້າງຊາດເມືອງວັງວຽງ ແຂວງວຽງຈັນ ຈັດກິດຈະກຳມອບເຄື່ອງໃຫ້ຄູອາຈານ ແລະ ນ້ອງນັກຮຽນປະຖົມສົມບູນບ້ານນາແຄ ເມືອງວັງວຽງ ແຂວງວຽງຈັນ ໃນອາທິດຜ່ານມານີ້, ໂດຍມີທ່ານນາງ ແພງພັນ ບຸບຜາພອນ ກຳມະການຄະນະພັກ, ຫົວໜ້າກົມໂຄສະນາສູນກາງແນວລາວສ້າງຊາດ ພ້ອມດ້ວຍຄະນະ, ມີທ່ານ ຄຳຜາຍ ແກ້ວມະນີ ຮອງປະທານແນວລາວສ້າງຊາດເມືອງວັງວຽງ, ມີກຳມະການແນວລາວສ້າງຊາດເມືອງ, ສະມາຄົມພໍ່ແມ່ນັກຮຽນ, ຄູອາຈານ ພ້ອມດ້ວຍຫຼານນ້ອຍນັກຮຽນທັງໝົດຫົກຫ້ອງ ປ.ກຽມ ຫາ ປ.5 ເຂົ້າຮ່ວມ. ເຄື່ອງທີ່ນຳມາມອບມີອຸປະກອນການຮຽນ, ປຶ້ມຂຽນ, ບິກ, ສໍສີ, ສໍດຳ, ບັນທັດ, ປຶ້ມລະບາຍສີ, ເຂົ້າໜົມ ແລະ ເຄື່ອງນຸ່ງຫົ່ມ, ລວມມູນຄ່າ 7,200,000 ກີບ. ເຄື່ອງດັ່ງກ່າວໄດ້ມາຈາກການປະກອບສ່ວນຈາກສັງຄົມ, ເຊິ່ງເປັນກິດຈະກຳໜຶ່ງເພື່ອຊົມເຊີຍວັນແມ່ຍິງສາກົນ 8 ມີນາ ຄົບຮອບ 116 ປີ, ຄຳນັບຮັບຕ້ອນວັນສ້າງຕັ້ງພັກຄົບຮອບ 71 ປີ 22 ມີນາ, ທັງເປັນການສ້າງຂະບວນການກະກຽມດຳເນີນກອງປະຊຸມໃຫຍ່ອົງຄະນະພັກສູນກາງແນວລາວສ້າງຊາດ ແລະ ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດທີ່ຈະໄຂຂຶ້ນໃນຕໍ່ໜ້າ. ທັງເປັນການໃຫ້ກຳລັງໃຈແດ່ຄູອາຈານ ແລະ ຫຼານນ້ອຍນັກຮຽນໃນການຮຽນການສອນຕື່ມອີກ. ທ່ານຜູ້ຊົມທີ່ບັນດາທ່ານໄດ້ຕິດຕາມຮັບຊົມຜ່ານໄປທັງໝົດນັ້ນ ກໍຄືຜົນງານການເຄື່ອນໄຫວວຽກງານຕ່າງໆຂອງແນວລາວສ້າງຊາດ ທີ່ທາງລາຍການໄດ້ນຳມາສະເໜີໃຫ້ບັນດາທ່ານໄດ້ຕິດຕາມໃນອາທິດນີ້. ມາເບິ່ງເວລາກໍໃກ້ຈະໝົດລົງແລ້ວ, ຖ້າຫາກບັນດາທ່ານສົນໃຈ ຫຼື ຢາກຕຳໜິຕິຊົມຕ່າງໆ ກໍສາມາດໂທລະສັບມາໄດ້ທີ່ໝາຍເລກ 021218966 ຫຼື ໝາຍເລກທີ່ສະແດງຢູ່ເທິງໜ້າຈໍນີ້. ທາງລາຍການຍິນດີເອົາຄຳຕຳໜິຕິຊົມຂອງບັນດາທ່ານ ໄປປັບປຸງລາຍການຂອງພວກເຮົາໃຫ້ດີຂຶ້ນກວ່າເກົ່າ. ນອກຈາກນັ້ນ, ບັນດາທ່ານກໍຍັງສາມາດຕິດຕາມການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ໄດ້ຈາກເວັບໄຊສູນກາງແນວລາວສ້າງຊາດ www.lfnd.gov.la. ນອກຈາກນັ້ນກໍມີເຟສບຸກ ກໍຄືຂ່າວສານແນວໂຮມ ແລະ ແອັບພລິເຄຊັນ LFND. ສຳລັບມື້ນີ້ ພິທີກອນພ້ອມດ້ວຍທີມງານລາວສ້າງຊາດຕ້ອງຂໍລາທ່ານຜູ້ຊົມໄປກ່ອນ. ໄວ້ພົບກັນໃໝ່ໃນອາທິດໜ້າ ວັນເວລາອັນດຽວກັນ. ສຳລັບມື້ນີ້ກ່າວຄຳວ່າສະບາຍດີ.